ໂອເຄຢູ່ບໍ່? ມືໃໝ່ກໍເປັນຈັ່ງໃດ ຈັ່ງໃດ ຄືບໍ່ສັ່ນປານໃດນີ້. ທຳມະດາຢູ່ເດ. ທຳມະດາ ມັນເປັນ ຊິສັ່ນຄືກັນບໍ່ພໍ່ກະ? ພີ່ນ້ອງເອີຍເນາະ ເປີດຄລິບເປີດພາບມາພົບເຈີກັບບ່າວເນີດອີກຄືເກົ່າຄືເດີມເດີ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ບ່າວເນີດອາບນ້ຳແລ້ວ ພໍ່ແມ່ພີ່ນ້ອງເອີຍ ກະເລີຍມານັ່ງເປີດຄລິບອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນເນາະ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼື ທາງຕ່າງປະເທດ ພໍ່ແມ່ພີ່ນ້ອງເອີຍເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນີດບ້ານນາອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ເພີ່ມເຕີມມາພົບມາພໍ້ກັບບ່າວເນີດໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ກະມາເປີດຄລິບມາໃນມື້ນີ້ ພໍ່ແມ່ພີ່ນ້ອງເອີຍ ມາເປີດຄລິບໃນມື້ນີ້ກະ ບ່າວເນີດກະມາດີໃຈນຳທາງອ້າຍອາດເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ອ້າຍເພິ່ນໄດ້ດິນໄດ້ດອນແລ້ວ ພໍ່ແມ່ພີ່ນ້ອງເອີຍເນາະ ກະທາງອ້າຍເພິ່ນກະມີຜູ້ໃຫຍ່ໃຈບຸນກໍວ່າໄດ້ ພໍ່ແມ່ພີ່ນ້ອງເອີຍ ກະເຈາະນ້ຳບາດານໃຫ້ທາງອ້າຍອາດເພິ່ນ ພໍ່ແມ່ພີ່ນ້ອງ. ຖືວ່າສຸດຍອດ ພໍ່ແມ່ພີ່ນ້ອງເອີຍເນາະ ທາງທີມງານຂອງອ້າຍພໍ່ຕຽງທອງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ບ່າວເນີດກະໄດ້ມາເປີດຄລິບໃນມື້ນີ້ ກະມາດີມົກດີໃຈນຳອ້າຍເພິ່ນຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ. ຫຼັງຈາກທີ່ໄດ້ດິນໄດ້ດອນແລ້ວ ກະມີນ້ຳບາດານອີກ ພໍ່ແມ່ພີ່ນ້ອງເອີຍເນາະ. ເຈາະນ້ຳບາດານແລ້ວກະຄືຊິເລີ່ມສ້າງບ້ານເຮືອນຊານໃຫ້ທາງອ້າຍອາດເພິ່ນຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະທາງທີມງານຂອງອ້າຍເພິ່ນກະມີນ້ຳໃຈສຸດຍອດ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງ ດຽວບ່າວເນີດກະຊິໃຫ້ພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງອ້າຍບ່າວລີສາຍບຸນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະດຽວໄປເບິ່ງໄປຊົມນຳກັນ ພໍ່ແມ່ພີ່ນ້ອງ. ກ່ອນອື່ນເນາະ ບ່າວເນີດກະຂໍອະນຸຍາດເຈົ້າຂອງຄລິບ ພໍ່ແມ່ພີ່ນ້ອງເອີຍ ຄືອ້າຍບ່າວລີສາຍບຸນເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເອີຍ ກະກ່ອນໄປຮັບໄປຊົມ ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເນີດໄດ້ເຮັດຄລິບຕໍ່ໄປເດີ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ເຊິ່ງບ່າວເນີດກະຊິມີບັນດານແຮງໃຈເຮັດຄລິບຕໍ່ໄປ ພໍ່ແມ່ພີ່ນ້ອງເອີຍເນາະ. ແລະ ຄືວ່າບ່າວເນີດກະຍັງຢູ່ຝັ່ງໄທ ວ່າປີໜ້າບ່າວເນີດວ່າຊິກັບບ້ານ ພໍ່ແມ່ພີ່ນ້ອງ ກະຊິຫາຖ່າຍຄລິບຊ່ອຍເຫຼືອສັງຄົມຢູ່ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະບ່າວເນີດກະ ຕອນນີ້ກະຍັງຫາເງິນຢູ່ ພໍ່ແມ່ພີ່ນ້ອງເອີຍ ກະຍັງບໍ່ທັນໄດ້ກັບບ້ານກັບເຮືອນ ຍັງບໍ່ໄດ້ກັບບ້ານເນາະ. ກະຄິດໄວ້ແລ້ວ ເກັບເງິນໄດ້ ປີໜ້າບ່າວເນີດກະວ່າຊິກັບບ້ານ ພໍ່ແມ່ພີ່ນ້ອງ ກະຊິຫາຖ່າຍຄລິບຊ່ອຍເຫຼືອສັງຄົມຢູ່ ພໍ່ແມ່ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງ ຈັ່ງໃດກະຢ່າລືມຝາກເຂົ້າມາເປັນກຳລັງໃຈໃຫ້ບ່າວເນີດ ຫຼືວ່າເຂົ້າມາຄອມເມັນເປັນກຳລັງໃຈໃຫ້ບ່າວເນີດ ພໍ່ແມ່ພີ່ນ້ອງ ເຮັດຄລິບຕໍ່ໄປເນາະ ເພື່ອມີບັນດານແຮງໃຈເຮັດຄລິບຕໍ່ໄປ ພໍ່ແມ່ພີ່ນ້ອງ ໃຫ້ລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະໄປເບິ່ງໄປຊົມໃນຄລິບນີ້ເລີຍ ພໍ່ແມ່ພີ່ນ້ອງເອີຍເນາະ. ຄລິບຂອງອ້າຍບ່າວລີສາຍບຸນເພິ່ນ ພໍ່ແມ່ພີ່ນ້ອງ. ຕອນນີ້ກະທາງຊ່າງເຈາະນ້ຳເພິ່ນກະອຶກກະທຶກລຸງນອງຢູ່ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດ ດີໃຈນຳອ້າຍເພິ່ນຫຼາຍໆ ບ່າວເນີດກະເນາະ. ກະໂອເຄ ພໍ່ແມ່ພີ່ນ້ອງເອີຍ ໄປເບິ່ງໄປຊົມນຳກັນເລີຍ. ພໍບໍ່ອ້າຍ ສອງຖັງນີ້ ຈັກຖັງຊິພໍ? ຈັກຖັງເກາະ? ໂອເຄ ໂອເຄ 2,000 ລິດ ພີ່ນ້ອງເອີຍເນາະ. ໃຫ້ທາງພໍ່ເພິ່ນເອົາມາ ເພິ່ນເອົາມາຖ້ຽວໜຶ່ງ 2,000 ລິດວ່າຊັ້ນເນາະ. ແຕ່ວ່າມັນຈັກລິດມັນຈັ່ງຊິພໍ ເຮົາກໍຈັ່ງວ່າກັນອີກເທື່ອໜຶ່ງບາດນີ້. ພີ່ນ້ອງ ດຽວໃຫ້ເພິ່ນກຳລັງດູດລົງກ່ອນເນາະ. ໃຊ່ ອັນຖືເຂົ້າມາຢູ່ບໍ່? ເຂົ້າຖືມາຢູ່ບໍ່? ຖືມາ ກິນແລ້ວ ກິນແລ້ວ. ໂອເຄ ບໍ່ເປັນຫຍັງ ເຮົາຊື້ມາຢູ່. ອັນນີ້ກັບມັນ ດຽວເຂົ້າຢູ່ໃນລົດ ດຽວເຮົາເອົາມາໃຫ້. ໂອເຄ ອ້າຍອາດລາວບໍ່ມີຄົນໜຶ້ງເຂົ້າ ເອື້ອຍເພິ່ນບໍ່ຢູ່ເນາະ. ຈັກຖັງຈັ່ງຊິພໍ ເພາະວ່າເຮົາຢ້ານບໍ່ໄດ້ຢູ່ນຳຫັ້ນນະ. ຄັນວ່າຈັ່ງຊັ້ນລະ ຂ້ອຍຊິໂທຫາລາວເອງ ໂທຫາເຈົ້າຂອງຮ້ານ ມີແຕ່ອັນອ້າຍອອກໃຫ້ເຮົາກ່ອນກໍໄດ້ເດີ ແລ້ວອ້າຍຈັ່ງມາຄິດນຳເຮົາ ເພາະວ່າເຮົາຢ້ານບໍ່ໄດ້ຢູ່ນຳຫັ້ນນະ ວ່າມັນເບິດຈັກຖັງຈັກຖັງຫັ້ນແຫຼະ. ແຕ່ປົກກະຕິຈັກລິດ ຈັກພັນ ເວົ້າບໍ່ໄດ້ອີກບໍ່? 3,000 ລິດ. ໂອເຄ ໂອເຄ. ອັນນີ້ ຈັກສອງຖ້ຽວນີ້ກໍໜ້າຈະໄດ້ເນາະ 4,000 ລິດ ຢ່າງໜ້ອຍໆ ພີ່ນ້ອງເອີຍ. ດຽວເບິ່ງຕົວຈິງກ່ອນ. ຈວດຈາດ ພໍ່ແມ່ພີ່ນ້ອງເອີຍເນາະ ທາງທີມງານເຈາະນ້ຳບາດານເພິ່ນ. ແມ່ນ ລາວກໍຊິໄດ້ຖ້າເຮົາອີກ. ທາງມັນບໍ່ວ່າງບໍ່ພໍ່? ບໍ່ວ່າງເລີຍ. ເອົາທາງນີ້ໄວ້ເລີຍບໍ່? ກໍໄດ້ຄືກັນຕິ. ເອົາທາງຂາວນີ້ລົງໄວ້ອັນໜຶ່ງບໍ່? ໂອ້ ຊິເປັນຕາລົງໄດ້ຢູ່ບໍ່? ເອົາທາງເປົ່າບໍ່ ອ້າຍລົງ ຫຼືວ່າຈັ່ງໃດ? ເອົາມາພີ້ ອ້າຍມາຄຸຍນຳລາວພີ້ມາ ມັນຊິໄດ້ເຂົ້າໃຈກັນ. ລາວຊິເອົາລົງໃຫ້ໄດ້ ມັນຊິຄາບໍ່? ເອົາລົງໄດ້ບໍ່ລະ? ຖາມລາວເບິ່ງດູຫາ. ລາວກໍຕ້ອງ ຫຼາຍໝ່ອງສົ່ງລາວກໍໄດ້ເນາະ. ກັບມາອີກບໍ່? ກັບມາອີກແບບນີ້ບໍ່? ເອົາຈັ່ງຊີ້ຊະ ເອົາຕົວນີ້ລົງເບິດເລີຍ ຖ້າມັນຊິເບິດແລ້ວຂ້ອຍຊິໂທຫາເຈົ້າມາ ແຕ່ວ່າເອົາສອງບາດນີ້ ເອົາເທື່ອລະຖັງ ມັນຈະບໍ່ໄດ້ຄ່າ. ໄດ້ບໍ່ນັ້ນນະ? ໄດ້ ສົມມຸດວ່າມັນເບິດຕົວນີ້ແລ້ວ ເອົາຕົວນີ້ລົງໄດ້ບໍ່? ເອົາລົງຖັງໜຶ່ງ ໄດ້ແລ້ວ ໄດ້ ໄດ້ເນາະ. ໄດ້ ເອົາຖັງເປົ່ານີ້ລົງເນາະ ໄດ້ເນາະ. ໂອເຄ ຖັງເທົ່າໃດນີ້ພໍ່? ຖັງໜຶ່ງນີ້ ຖັງ 200,000 ຖັງລະແສນ ຖັງ 200,000 ເວົ້າງ່າຍໆ 1,000 ລິດນະ ຕໍ່ 100,000 ເນາະ. ໂອເຄ ໂອເຄ ກະ ໃຫ້ລາວເອົາລົງ ບັດບໍ່ໄດ້ເອົາລົງໄວ້ເນາະ. ໂອເຄ ໂອເຄ ມັນຈັ່ງບໍ່ຊ້າ ບໍ່ຊ້າເຈົ້າພ້ອມຫັ້ນແຫຼະ. ຫຼາຍໝ່ອງສົ່ງ. ໂດຍ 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 ໂດຍ. ເປັນຫຍັງດອກ ມັນອັນນີ້ແຫຼະຕິ ໄດ້ແຫຼະ. ຕົວອັນນີ້ຖັງຂອງຊ່າງເອງ. ອັນຈັກລິດອັນນີ້ຖັງໜຶ່ງນີ້ 200 ບໍ່? 200 ລິດ ໄງອະ ຈະບອກ 1000 ລິດ 200 ລິດ ອັນນີ້ກໍ 400 ເດ້. ໂອ້ ເຄິ່ງ ບໍ່ຮອດເຄິ່ງພັນຊ້ຳ. 200 ຊິ ຫ້າຖັງນີ້ ຈັ່ງໄດ້ອັນນີ້ອັນໜຶ່ງບໍ່? ໂດຍ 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 ໂອເຄ ໂອເຄ ເອົາ ວ່າໄງ ເອົາຕົວນີ້ໄວ້ ອັນນີ້ເບິດ ເອົາຕົວນີ້ລົງ ແລ້ວເຮົາດູດຕົວນັ້ນມາໃສ່ຕົວນີ້ໄວ້ ແລ້ວໄວ້ຕໍ່ເອົາ ພີ່ນ້ອງເອີຍ ມັນຈະງ່າຍ ມັນຈະບໍ່ໄດ້ຖ້າກັນເນາະ. ຊິໄດ້ນະ ຊິໃຫ້ ອັນເອົາຖັງອັນນີ້ໄວ້ ພໍ່ຄິດເງິນນຳຢູ່ບໍ່ ຫຼືວ່າຈັ່ງໃດ? ຮະ? ພໍ່ຄິດເງິນນຳຢູ່ບໍ່ ຄັນເອົາຕົວນີ້ໄວ້? ເທົ່າໃດ? ເທົ່າໃດຫະ? 50 ພັນ. 50 ພັນ. ໂອເຄ ອັນນີ້ກໍເຊົ່າເຂົາກໍ 30 ປະມານນີ້. ມາໂລດ ຍັງບໍ່ຄ່ຳ ມາໂລດ ເຮົາກໍ ເຮົາເປັນຜູ້ແທນຜູ້ໃດ ໃຫ້ເຈົ້າມາເລີຍ. ບໍ່ ຄັນວ່າເບິ່ງ ເຮົາຖາມອ້າຍລາວກ່ອນນະ ຄັນເອົາຕົວນີ້ແລ້ວ ແລ້ວກໍແລ້ວເດ້ເນາະ. ອັນອ້າຍ ຄັນເອົາຕົວຖັງຂາວນີ້ລົງແລ້ວ ຕົວນີ້ເອົາມາອີກບໍ່ ຫຼືວ່າພໍ? ບໍ່ເອົາມາກໍຢ່າ ເອົາແຕ່ຕົວນີ້ພໍ ເອົາແຕ່ຕົວນີ້ລົງກໍພໍແລ້ວ ໄດ້ແລ້ວ. ວ່ານ້ຳນີ້ເຮົາຊື້ເດ້ພີ່ນ້ອງ ເຊົ່າລາວຕື່ມອີກ 50 ພັນ ປະມານ 80 ບາດບໍ ປະມານນີ້ແຫຼະ. ເຊົ່າລາວລົງ ກໍຕ້ອງວ່າກັນເນາະ. ໄດ້ນ້ຳຢູ່ໃນນີ້ພີ່ນ້ອງ ຢູ່ເຈພີ້. ຕອນແລກໃຫ້ລາວນີ້ຢູ່ໃສ? ໃຫ້ລາວຢາມຢູ່ໃສທຳອິດ? ໂອ້ ອ້າຍຕັ້ງຢາກໄດ້ຢູ່ນີ້ແມ່ນບໍ່? ບໍ່ເປັນຫຍັງ ເຮົາຖາມຊື່ໆ ຢ້ານວ່າມັນທາງນັ້ນມັນບໍ່ມີນ້ຳບໍ່ ຫຼືວ່າຈັ່ງໃດຫັ້ນນະ. ໂອເຄ ໂອເຄ ກໍພໍດີແລ້ວ ເພື່ອໄດ້ເຮັດຫ້ອງນ້ຳທາງນັ້ນ ຫຼືວ່າທາງນີ້ ກໍແລ້ວແຕ່ ມັນຈະໄກກັນຢູ່ ມັນຢູ່ແຈຢູ່ເດ້ ຢູ່ນີ້ກໍໄດ້. ຈັກໂມງເພິ່ນມາ? ລາວກໍມາເຫິງເຕີບຢູ່ເນາະ ສວຍເຕີບຢູ່ຫັ້ນນະ. ໂດຍ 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 ໂດຍ. ອັນເອື້ອຍເຈົ້າເພິ່ນບໍ່ສະບາຍບໍ່? ເພິ່ນໄປໃສ? ຢູ່ໃນບ້ານພຸ້ນ. ໂອ້ ໂອເຄ ໂອເຄ ເອົາມາພີ້ກ່ອນກໍໄດ້. ອັນບັດນີ້ແຫຼະ ວ່າອ້າຍອາດລາວໂທຫາບ່າວລີ ລາວບອກວ່າ ບໍ່ມີຄົນໜຶ້ງເຂົ້າວ່າຊັ້ນ ບ່າວລີກໍເລີຍໃຫ້ຊ່າງເພິ່ນຊື້ມາກິນເອງເນາະ. ຊື້ມາກິນເອງແຫຼະ. ລາວບອກວ່າລາວກິນແລ້ວມື້ເຊົ້ານີ້ວ່າຊັ້ນ. ເອີຍ ເອົາໄວ້ສູ່ເພິ່ນກິນແດ່ ໄວ້ຂະໜົມ ເຂົ້າຕົ້ມຂະໜົມນີ້ແຫຼະ. ເດີ ເອົາໄວ້ສູ່ ໄປວາງສູ່ເພິ່ນກິນນຳກັນ. ດຽວເຮົາຊິເອົາເຂົ້າໃຫ້ກ່ອນ ໄປໄວ້ໃຫ້ເພິ່ນໂລດ. ເອົາໂຕນີ້ເຂົ້າກັບເຂົ້າເດີ ໄປຫ້ອຍໄວ້ໃຫ້ເພິ່ນກໍໄດ້ ຈະໄດ້ໂລດ ກັບເຂົ້າ. ເຈົ້າກິນແລ້ວບໍ່ລະເຈົ້າ? ເຈົ້າເອົາເຂົ້າໃສກິນຊັ້ນນະ? ບໍ່ໄດ້ກິນ. ຮະ? ບໍ່ໄດ້ກິນ. ບໍ່ໄດ້ກິນ. ປະໄວ້ໃນລົດເພິ່ນຫັ້ນແຫຼະ. ນີ້ເດີ ຂະໜົມເດີ ຕົ້ມຂະໜົມເດີ ກິນນຳກັນ. ບໍ່ ມື້ເຊົ້ານີ້ອັນເອົາກິນເຂົ້າຢູ່ໃສຊັ້ນນະ? ເຈົ້າໜຶ້ງເຂົ້າໄດ້ຢູ່ບໍ່? ໜຶ້ງເຂົ້າຢູ່. ໜຶ້ງໄດ້ຢູ່ຕິ? ໜຶ້ງເຂົ້າໄດ້ຢູ່ ແຕ່ເພິ່ນຊື້ມາແລ້ວກໍເລີຍບໍ່ໄດ້ເອົາມາ. ໂອເຄ ໂອເຄ. ໜຶ້ງເຂົ້າແຕ່ຕີ 4 ເຄິ່ງ. ພໍ່ເຈົ້າບອກວ່າບໍ່ມີຄົນຫາກັບເຂົ້າ ກໍເລີຍໃຫ້ເພິ່ນຊື້ມາ. ກັບເຂົ້າຫັ້ນ ມັນບໍ່ມີກັບເຂົ້າ ຄືບັນຫາ. ອ້າຍເວົ້າພື້ນ ເວົ້າກັບມັນບໍ່? ໂດຍ. ເອີ ໂອເຄ ບໍ່ເປັນຫຍັງ. ເຮົາລະບອກຢ້ານວ່າອ້າຍວ່າບໍ່ຈັກ ບໍ່ມີເຂົ້າ ບໍ່ມີນ້ຳ ເຮົາກໍເລີຍໃຫ້ເພິ່ນຊື້ມາເລີຍ. ເອີ ອັນນັ້ນກໍອ້າຍ ອັນຄັນມັນບໍ່ພໍກໍໄປຫາມາສູ່ເພິ່ນກິນອີກເດີ. ເພິ່ນເວົ້າວ່າໄດ້ນອນເດ້. ໄດ້ນອນບໍ່? ຊ້າງນ້ອຍເພິ່ນວ່ານອນ. ເອີ ມັນສວຍແລ້ວນີ້ ມັນກໍເຄິ່ງມື້ນະ. ກິນແມ່ຂະໜົມນະ. ນີ້ມັນກໍທ່ຽງເຄິ່ງແລ້ວພີ່ນ້ອງເນາະ ທ່ຽງປາຍແລ້ວ. ປົກກະຕິມັນໄດ້ຫຼາຍເມັດແລ້ວປານນີ້ ລາວກໍມັນມາທາງໄກ. ຄັນນອນຊິໃຫ້ນອນໃສຊັ້ນປານ? ຈັກແຫຼະ. ນອນຢູ່ລາວກໍຊິນອນຢູ່ນີ້ຕິ ຢູ່ນີ້ເຝົ້າລົດລາວຢູ່ນີ້. ມາໄກເດ້ ບໍ່ຍາກດອກ ເທົ່າໃດເພິ່ນຫານອນເອງເພິ່ນດອກ. ແຕ່ວ່າລາວເມືອນອນທ່ຽງກໍເມືອໃຫ້ລາວເບິ່ງ ຄືເຮົາເຫັນນັ້ນແຫຼະ. ແຕ່ຢ້ານລາວນອນຢູ່ນີ້ແຫຼະ ນອນເຝົ້າກັນຢູ່ນີ້ແຫຼະ ໄດ້ຢູ່ດອກ ບໍ່ມີບັນຫາ. ເປັນໜັກອີ່ຫຼີບໍ່ເອື້ອຍເຈົ້າ? ໜັກຢູ່ແລ້ວ ເຂົ້າບ້ານແຕ່ມື້ວານ. ເຂົ້າເມືອແຕ່ມື້ວານພຸ້ນ. ໂດຍ. ໂອ້ຍເນາະ ເມືອນອນຢູ່ນຳພີ່ນ້ອງບໍ່ ຫຼືວ່າຈັ່ງໃດເມືອ? ເມືອນອນນຳເອື້ອຍຮັກເພິ່ນ. ເມືອນອນຢູ່ນຳເອື້ອຍຮັກເພິ່ນ. ເອີ ຄືເວົ້ານຳກັນໂຊກດີຢູ່ ຄືວ່າເປັນປ່ວຍຈັ່ງໃດ? ກະຢ່າແລ້ວ ບໍ່ເປັນຫຍັງ ອ້າຍກະເບິ່ງເພິ່ນນຳນີ້ແລ້ວເດີ ມີຫຍັງກະໄດ້. ມີແຕ່ເຮົາຈັກໜ້ອຍເຮົາຊິໄດ້ອອກໄປກ່ອນ ຢ້ານມື້ແລງຈັກຊິໄດ້ເຂົ້າມາ ບໍ່ໄດ້ເຂົ້າມາ. ອ້າຍມີຫຍັງອ້າຍໂທຫາເຮົາເດີ. ອັນເງິນຄ່ານ້ຳນີ້ຫັ້ນ ເຮົາໃຫ້ອ້າຍລາວຈ່າຍໃຫ້ ລາວຊິຈ່າຍໃຫ້ລາວຕ່າງຫາກບາດນີ້. ບໍ່ເປັນຫຍັງ ມັນຈັກຖ້ຽວ ຈັກຖ້ຽວ ອ້າຍຈື່ນຳແດ່ເດີ ຈັກຖັງຫັ້ນນະ ຈົດຈື່ໄວ້ນຳແດ່. ໂອເຄຢູ່ບໍ່? ມືໄມ້ກໍເປັນໄດ້ໃດ ຄືບໍ່ໄດ້ສັ່ນປານໃດນີ້. ທຳມະດາຢູ່ເດ. ຊິສັ່ນຄືກັນບໍ່ພໍ່ກະ? ເອົ້າ ເບິ່ງຫາ ເວົ້າໄປ ມັນເປັນຈັກເປັນເພິ່ນວ່າ. ເອີ ແຕ່ບໍ່ຄືລາວ ລາວເອົາອີກ. ໂອ້ໂຫ ບໍ່ປານເຫິງໆບໍ່? ເອີ ລາວສັ່ນດີບໍ່? ເອົາເປັນລາວ ໂດຍ ໂດຍ ແຕ່ວ່າໄຄຢູ່ເນາະ ກິນແລ້ວເນາະ ຢາມັນນີ້ກໍໄດ້. ຊື່ຫຍັງເກາະເອື້ອຍເຈົ້າ? ບົວຄຳ. ແມ່ນ ແມ່ນ ຊ່ອຍເຈົ້າ ຊ່ອຍລາວນີ້ແຫຼະ. ເອື້ອຍເຈົ້າບໍ່? ໂດຍ ມາວຽງໃສ ມາວຽງໃສ ວຽງພຸ້ນແຫຼະ ຕາຍບໍ່? ຍັງ ຍັງ ບໍ່ໄປພໍ້ຢູ່ພຸ້ນ ພຸ້ນ ມັນຕາຍ ບໍ່ເຫັນຢູ່ແຕ່ບ້ານກັນຈີນນີ້ແຫຼະ. ຄົນເຈ້ຍ ເຈ້ຍ ເຂົາເຈົ້າເຈ້ຍເທົ່ານີ້ ບໍ່? ເອີ ອ້າຍລາວນີ້ບໍ່? ອ້າຍເຈົ້ານີ້ບໍ່? ພີ່ນ້ອງເອີຍເນາະ ໂອເຄ ດີໃຈນຳອ້າຍເພິ່ນຫຼາຍໆ ພີ່ນ້ອງເອີຍ ທາງບ້ານເຮືອນກະເນາະ ທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍທາງອ້າຍເພິ່ນມາ ພໍ່ແມ່ພີ່ນ້ອງເອີຍເນາະ. ຈັ່ງໃດກະ ບ້ານເຮືອນກະຊິມີປະມານນີ້ ທີ່ໄດ້ເອົາຄລິບມາແອັກເຊັນໃຫ້ກັບພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ ພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ. ຫາກວ່າບ້ານເຮືອນເວົ້າຜິດພາດປະການໃດ ຕ້ອງກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງກັນເບິດທຸກຜູ້ທຸກຄົນເດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ໂອເຄ ພໍ່ແມ່ພີ່ນ້ອງເອີຍ ບ້ານເຮືອນກະຊິຫາຫຼັບຫານອນ ເພາະວ່າມັນເດິກແລ້ວ ພໍ່ແມ່ພີ່ນ້ອງເອີຍເນາະ ກະ 4 ທຸ່ມແລ້ວເນາະ. ເພາະວ່າມື້ອື່ນບ້ານເຮືອນກະຊິສູ້ວຽກສູ້ງານຄືເກົ່າ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກະຢ່າລືມຝາກພໍ່ແມ່ພີ່ນ້ອງເຂົ້າມາຕິດຕາມຮັບຊົມ ແລ້ວກະເປັນກຳລັງໃຈໃຫ້ບ້ານເຮືອນ ພໍ່ແມ່ພີ່ນ້ອງເອີຍເນາະ. ກ່ອນອື່ນທີ່ສຳຄັນ ບ່າວແນດກໍຂໍຂອບຄຸນຂອບຄຸນ FC ທີ່ຮັກແພງ ຫຼືວ່າພໍ່ແມ່ພີ່ນ້ອງ ພໍ່ແມ່ ປ້າ ອາວ ອາ ໝົດທຸກຜູ້ທຸກຄົນ ໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນ ມີແຕ່ຄວາມສຸກຄວາມຈະເລີນ ກໍຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ເພິ່ນຈະເລີນຮຸ່ງເຮືອງກ້າວໜ້າເດີ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ກໍກ່າວຄຳວ່າສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ທຸກຄົນ ພໍ່ແມ່ພີ່ນ້ອງເອີຍ ພົບເຈີກັນຄລິບໜ້າເນາະ. ບາຍບາຍ ພໍ່ແມ່ພີ່ນ້ອງເນາະ.